ຊ່ວງນີ້ສິນຄ້າລົດລາຄາ ຜູ້ໃດກໍໄປຊັອບປິງກະໜ່ຳ, ຍາຍກໍໄປຊັອບປິງກະຈາຍ ໄປໄດ້ປາແຊລມອນມາລົດລາຄາ 50%. ຍາຍວ່າ ໂອ້ ປາແຊລມອນນີ້ຖືກເດີ 1.6 ຂີດ ເງິນປອນ 10 ປອນ, ປົກກະຕິແລ້ວແມ່ນ 20 ປອນ. ຄັນຕີເປັນເງິນກີບເຮົາ 10 ປອນກໍປະມານ 300,000 ປາຍກີບ, ກໍບໍ່ຮູ້ວ່າແພງບໍ່ ໃນ 1.6 ກິໂລ ຖ້າທຽບໃສ່ກັບບ້ານເຮົາຫັ້ນນະ. ຄັ້ງແລກໃນການຄົວປາແຊລມອນ ໂອ້ຍ ຕາຍແລ້ວ ກໍໄປງັດສະກິວຕອນແມ່ເຄີຍສອນຕອນຍັງນ້ອຍ ໄປຄົວປາ ເຮັດປາແຫ້ງຫັ້ນນະ, ກໍໄປງັດສະກິວຕອນນັ້ນແຫຼະມາເຮັດ ກະເບິ່ງອອກມາກະມັນກະພໍໄປວັດໄປວາໄດ້ຢູ່ເດ້ເນາະ, ກະໄດ້ຢູ່. ຍາຍວ່າເຮົາຊິເຮັດເມນູຫຍັງດີ ຊັ້ນເອົາ ເຮົາກະສະເໜີໄອເດຍໄປແລ້ວເນາະ ເພາະວ່າໄປເສີດຫາເບິ່ງໃນຢູທູບ ສະໄຕລ໌ຂອງຝຣັ່ງເຂົາເຈົ້າກະຊິມັກກິນແບບມັນລ່ຽນໆ ມັນພັດບໍ່ເຜັດຄືເຮົາເດ້ເນາະ, ກະເລີຍໄປເຫັນໃນຢູທູບ ພໍດີສະເໜີເພິ່ນໄປວ່າ ຊັ້ນເຮົາເຮັດອັນປາກາລິກບັດເຕີແຊລມອນເນາະ, ແບບວ່າປາແຊລມອນກະທຽມຫັ້ນນະ ໃສ່ເນີຍຫັ້ນນະ, ແລ້ວກະໄປຫາເສີດເບິ່ງວ່າເຂົາເຈົ້າເຮັດນ້ຳຊອສມັນແນວໃດ ໃສ່ຄວກໃສ່ຄຣີມອີ່ຫຍັງປະມານນີ້ແຫຼະ. ເຮົາກະບໍ່ໄດ້ເປັນດອກເຮັດອາຫານສະໄຕລ໌ແບບນີ້ ແຕ່ກະໄປຮຽນເອົາ ເຮັດອອກມາກະບໍ່ຮູ້ວ່າເຂົາເຈົ້າແຊບບໍ່ ຫຼືບໍ່ແຊບ ແຕ່ເຂົາເຈົ້າກໍກິນເບິດຫັ້ນນະ. ອັນທີ່ຈິງຍາຍກັບອ້າຍໃນເຮືອນເຂົາເຈົ້າກໍບໍ່ໄດ້ໃຫ້ເຮົາຍາກດອກເລື່ອງເຮັດຂອງຢູ່ຂອງກິນ, ເຂົາເຈົ້າກໍເຮັດກິນເອງໄດ້ມີຫຍັງນະ, ແຕ່ວ່າເຮົາພັດມັກເຮັດ ມັກເຮັດຂອງກິນ, ເວລາເຮັດແລ້ວໄດ້ເຫັນເຂົາເຈົ້າກິນ ມັນກໍແບບວ່າມີຄວາມສຸກໄປອີກແບບຫັ້ນນະ. ກໍເລີຍວ່າມັນບໍ່ເປັນຫຍັງ ໃຫ້ຂ້ອຍເຮັດໂລດ ໃຫ້ຂ້ອຍເຮັດໂລດ, ແລ້ວເຮົາກໍລອງປັບສູດໃຫ້ ຈາກເຮົາກິນເຜັດເນາະ ດຽວນີ້ເລີ່ມຫຼຸດລົງ ແລ້ວກໍກິນແບບເຂົາເຈົ້ານີ້ ໜ້າຕາມັນກໍຊິອອກມາເປັນແບບນີ້ ກໍພໍໄດ້ຢູ່.